ສະບາຍດີ ມາພົບກັບສາວນ້ຳຫວານໃຫ້ໂຊກດີ Channel ເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ມື້ນີ້ກະໄດ້ອັດຄລິບຄ່ຳມືດ ເພາະວ່າມາແຕ່ບ້ານເນາະທຸກຄົນ ມັນຄ່ຳມັນມືດ ສາວນ້ຳຫວານບໍ່ໄດ້ຖ່າຍຄລິບໃຫ້ທ່ານຜູ້ຊົມໄດ້ເບິ່ງເນາະທຸກຄົນເນາະ. ກະຊິມາຕອນກາງເວັນເນາະ ກະເລີຍບໍ່ໄດ້ອັດ ກະເລີຍຊິມາອັດກາງຄືນ ຊິມາເບິ່ງອັນເຈມຈິເພິ່ນຊິຄອງງົວໃຫ້ເນາະທຸກຄົນ ເພາະວ່າງົວນ້ອຍມັນເລີ່ມດື້ແລ້ວ ມັນເຫັນຮວງເຂົ້າກິ່ນຫອມໆເນາະ ມັນກະເລີຍຊິກັດຮວງເຂົ້າເນາະທຸກຄົນ. ດຽວສາວນ້ຳຫວານຊິພາມາເບິ່ງ. ນີ້ໂຕນີ້ເລີຍ ນີ້ໂຕນີ້ແຫຼະຂີ້ດື້. ໂຕນີ້ບໍ່ຜູກມັນດອກ ມັນນ້ອຍໂພດ ໂຕນີ້ບໍ່ຕ້ອງຜູກມັນ ເຈມຈິເອີຍ ຮູ້ຕົນມັນ. ນີ້ຜູກໂຕນີ້ ຄອງມັນບໍ່ໄດ້ບໍ່ໂຕນີ້? ນີ້ ອ້າວ ຄືມັນຫຼຸດ. ອ້າວ ລືມຊື້ເຊືອກມາໃຫ້ເນາະ ລືມຊື້ເຊືອກມາໃຫ້ເນາະ. ເຈົ້າຊິໃຫ້ຂ້ອຍລັດທາງໃດໃຫ້ເຈມຈິ? ຮະ? ມາມຸມນີ້ບໍ? ເຮົາຕ້ອງຫາໄມ້ ໄມ້ບໍ? ຮະ? ເອົາ ເຈົ້າຊິແລ່ນທັນຊະ. ໂອ້ຍ ມັນທຽບເຂົ້າຄໍ ບໍ່ທັນ ບໍ່ທັນ ຈະຍ່າງໄປກ່ອນກໍພໍ. ເອົາ ມັນຊິບໍ່ແລ່ນຕາມບໍ? ຂ້ອຍຮູ້ສຶກວ່າມັນຮູ້ຕົວເອງ. ຢູ່ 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 ຊິໄດ້ຢູ່ບໍ່ເນາະທຸກຄົນ ພຸ້ນນະ. ມາພີ້ລະທຸກຄົນ ພຸ້ນ ມັນຮູ້ຈັກອີກໄດ໋ ມັນຮູ້ຈັກຄວາມອີກ. ຊິຄອງໄດ້ຢູ່ບໍ່ນໍ? ພີ້ນະ ມາຫາແມ່ເພິ່ນລະ ຊິຄອງຄໍເພິ່ນ. ນີ້ແຫຼະເນາະທຸກຄົນ ວິຖີຊີວິດຄົນລາວເຮົາກະລ້ຽງງົວລ້ຽງຄວາຍໄປຈັ່ງຊີ້ເນາະທຸກຄົນເນາະ. ອັນໂຕໃດດື້ແດ່ກະຄອງຄໍ ຜູກຄໍ ແລ້ວກະໄປຕອກຫຼັກໄວ້ບໍ່ ມັນຊິກິນເຂົ້າເນາະທຸກຄົນເນາະ. ກະຈຳເປັນຕ້ອງຄອງ ນ້ອຍກະຢ່າ ຖ້າກິນເຂົ້າກະຄອງເນາະທຸກຄົນເນາະ.